ກາບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ຄືວັນນີ້ເຮົາຈະພາທຸກຄົນມາເບິ່ງສວນຄົວຫຼັງບ້ານເນາະ. ເຮົາປູກໝາກເຜັດ ໝາກເຂືອ ແມ່ນຫຍັງ ຫຼືວ່າໝາກນັດຫຼາຍໆຊະນິດເນາະ, ຜັກຫຼາຍໆຊະນິດ ປູກໄວ້ຫຼັງບ້ານໄວ້ກິນເນາະ. ຄືສ່ວນວ່າສິ່ງທີ່ເຮົາຈະໄປຂາຍໃນຕະຫຼາດບໍ່ ໃຫ້ແມ່ໄປຂາຍແມ່ນນະ, ເອົາໄປປູກໄວ້ໃນໄຮ່ພຸ້ນຫຼາຍຢ່າງເນາະ. ຄືຕອນນີ້ເຮົາພາມາເບິ່ງຫຼັງບ້ານກ່ອນ, ສວນຫຼັງບ້ານ ຄືເສດຖະກິດພໍພຽງຂອງອາຄານ້ອຍເນາະ. ມາເບິ່ງ ນີ້ຄືຕາມນີ້ເນາະ, ຄືຕາມນີ້ເຮົາກໍປູກໝາກບວບໄວ້ ກຳລັງປູກ ກຳລັງຂຶ້ນນະນີ້ ເຫັນບໍ່ ນີ້ສຸດໄປເລີຍ ເຫັນບໍ່. ແລ້ວກໍນີ້ກໍຢາງພາລາ, ຢາງພາລານີ້ພໍ່ປູກໄວ້ແຕ່ຕອນເພິ່ນບໍ່ສຽນ ເຮົາຈະຕັດຖິ້ມ. ແລ້ວກໍນີ້ຄືລ້ຽງໝູເນາະ, ໝູກໍເຫຼືອໂຕດຽວ. ເມື່ອກ່ອນປະມານ 2 ເດືອນທີ່ແລ້ວເນາະ, 2 ເດືອນທີ່ແລ້ວເຮົາມີໝູປະມານຫ້າຕົວ, ແຕ່ວ່າຕອນພໍ່ເສຍນະ ເຮົາຈະມີພິທີກຳຫຼາຍໆຢ່າງ ເຮົາຕ້ອງໄດ້ເຮັດເນາະ ຕາມແບບຄວາມເຊື່ອຂອງຊົນເຜົ່າອາຄາເນາະ, ກໍເລີຍວ່າຂ້າໃນງານສົບຂອງພໍ່ໄປໝົດປະມານສີ່ຫ້າຕົວ, ຍັງເຫຼືອຕົວດຽວເນາະ. ບໍ່ເປັນຫຍັງ ດຽວເຮົາຫາໄປຊື້ມາໃໝ່ ຄ່ອຍມາລ້ຽງກໍໄດ້. ແລ້ວກໍທີ່ຈິງເຮົາຈະພາໄປເບິ່ງສວນຄົວຢ່າງທີ່ບອກເນາະ. ນີ້ເຫັນບໍ່ ໝາກນັດນະ ຍັງບໍ່ທັນສຸກ ຍັງດິບ. ນີ້ ແລ້ວກໍນີ້ ແລ້ວກໍພຸ້ນອີກເນາະ ຫຼາຍໆ ທາງນີ້ແດ່ ປູກໄວ້ນະ ຄືດຽວເວລາສຸກແລ້ວກໍເອົາມາກິນໄດ້ເລີຍ. ສ່ວນຫຼາຍກໍເດັກນ້ອຍມາກິນກ່ອນໝົດ. ໃນຕົວນີ້ໃກ້ຈະສຸກແລ້ວ ນີ້ນະ. ນີ້ ອັນນີ້ກໍຄືຂ່າເນາະ ກຳລັງອອກດອກເວີຍ. ນີ້ຄືປູກຫຼາຍໆຢ່າງ ບໍ່ຕ້ອງລ້ອມຮົ້ວເລີຍ ເພາະວ່າເຮົາສ່ວນຫຼາຍເຮົາກໍບໍ່ປ່ອຍໝູ ມີແຕ່ໄກ່ເນາະ. ໝາກນັດ ຫຼືວ່າສັບປະລົດຫຼາຍ ແມ່ປູກໄວ້. ນີ້ກໍສຸກແລ້ວ ໃກ້ໆສຸກແລ້ວ. ເຈັບເທົ້າກ່ອນໃນມື້ວານນີ້. ມື້ວານຂີ່ມໍເຕີໄຊລົ້ມ. ເອົາມາເກັບໝາກເຂືອກັນທຸກຄົນ. ນີ້ເນາະ ໝາກເຂືອ ເຮົາຈະໄປຕົ້ມກິນນະ ໂຕນ້ອຍໆ ຢ່າງນີ້ແຫຼະ. ສ່ວນວ່າຈຳພວກຜັກຫອມບໍ ຜັກຫອມຫຼາຍໆຊະນິດເນາະ ເຮົາປູກໄວ້ອີກທີ່ໜຶ່ງ ດຽວຈະພາທຸກຄົນໄປເບິ່ງກັນ. ຕອນນີ້ເຮົາເກັບໝາກເຂືອກ່ອນ ເກັບໝາກເຂືອໄປຕົ້ມ ແລ້ວກໍຈ້ຳແຈ່ວນະ ຈ້ຳພິກ ໂອ້ ສຸດຍອດເລີຍ ອາຫານພື້ນບ້ານ. ນີ້ຄືໝາກເຂືອເນາະ ທີ່ແມ່ປູກໄວ້ປະມານ 1 ເດືອນທີ່ແລ້ວ. ນີ້ເປັນໝາກແລ້ວ ແລ້ວກໍເຮົາເກັບໃບມັນຕົ້ນເນາະ ໃບມັນຕົ້ນ ຫຼືວ່າໃບສັບປະຫຼັງພາສາໄທນັ້ນແຫຼະ. ຄືທີ່ຈິງໂຕນີ້ນີ້ເປັນສັບປະຫຼັງແບບຂອງອັນນັ້ນເລີຍເນາະ ຂອງດັ້ງເດີມເລີຍ ບໍ່ແມ່ນແນວພັນນະ. ໂຕນີ້ຄືຂອງອັນນັ້ນເລີຍ ເຮົາປູກມາແຕ່ຕະກີ້ ເອົາໄປຕົ້ມແລ້ວກໍຈ້ຳແຈ່ວ ໂອ້ ສຸດຍອດພີ່ນ້ອງເອີຍ ສຸດຍອດອີ່ຫຼີ. ເອົາງ່າຍໆ ບໍ່ຕ້ອງໄປຊື້ກິນໃນຕະຫຼາດຫັ້ນນະ ມີຫຍັງກໍກິນອາຫານທີ່ເຮົາປູກໄວ້. ຄືເມື່ອກ່ອນນີ້ການແບບ ການປູກຝັງ ການລ້ຽງສັດມັນຍັງເປັນເລື່ອງທຳມະດາ, ແຕ່ຕອນນີ້ຢ່າງທີ່ເຫັນ ຢ່າງທີ່ຮູ້ເນາະ ເມື່ອປະມານ 3-4 ເດືອນທີ່ແລ້ວ ເຈີວິກິດໂລກໂຄວິດ-19 ຫຼືວ່າໂຄໂຣນາເນາະ, ຫຼາຍໆຄົນກໍຫັນກັບມາຍ້ອນຖາມຕົວເອງວ່າ ເອີ ທີ່ຈິງແລ້ວເຮົາຫາເງິນຫາຄຳໄປເພື່ອຫຍັງນະ? ສຸດທ້າຍເນາະ ສຸດທ້າຍຄືອາຫານເປັນສິ່ງສຳຄັນທີ່ສຸດເນາະທຸກຄົນ. ຢ່າງທີ່ຮູ້ຫັ້ນແຫຼະ ຜູ້ໃດກໍຮູ້ວ່າແບບເຮົາເຈີກັບພາວະວິກິດໂລກໂຄວິດ-19 ແລ້ວກໍຜູ້ໃດກໍກັກຕຸນອາຫານໄວ້ນັ້ນແຫຼະ. ສຸດທ້າຍແລ້ວ ຖ້າເຮົາມີເງິນຫຼາຍປານໃດກໍແລ້ວແຕ່ນະ ຖ້າບໍ່ມີອາຫານກິນ ເຮົາກໍຕາຍຢູ່ດີເນາະ. ເພາະສະນັ້ນ ການແບບຮູ້ຈັກເສດຖະກິດພໍພຽງນັ້ນແຫຼະ ງ່າຍໆ ຄືການປູກຝັງເອງ ລ້ຽງສັດເອງ ອະໄລປະມານນີ້ເນາະ ກໍເປັນຂໍ້ດີຂໍ້ໜຶ່ງຂອງການມີຊີວິດຢູ່ໃນໂລກນີ້ເນາະ. ຄືບໍ່ໄດ້ບອກວ່າເງິນບໍ່ສຳຄັນເນາະ ເງິນກໍສຳຄັນ ແຕ່ວ່າຄືນີ້ແຫຼະ ຢ່າງທີ່ບອກໄປ ຕ້ອງຮູ້ແບບເອົາຕົວລອດໃນລະດັບໜຶ່ງຫັ້ນນະ. ເມື່ອເຈີແບບສິ່ງທີ່ບໍ່ຄາດຄິດເກີດຂຶ້ນ ຢ່າງທີ່ບອກໄປເນາະ ໂລກໂຄໂຣນາເກີດຂຶ້ນຢ່າງນີ້ ໂອ້ ໂລກກຳລັງແບບມີຜົນກະທົບຕໍ່ໂລກເນາະ ບໍ່ວ່າທາງດ້ານເສດຖະກິດ ທາງດ້ານສັງຄົມ ທາງດ້ານການເມືອງ ຫຼາຍໆດ້ານເນາະ ມີຜົນກະທົບຫຼາຍ. ເພາະສະນັ້ນ ການຫັນກັບມາຖາມຕົວເອງ ຫຼືວ່າຫັນຍ້ອນມາເບິ່ງຕົວເອງວ່າ ຕົວເອງເປັນໃຜ ມາຈາກໃສເນາະ ເຮົາຕ້ອງການແມ່ນຫຍັງ ລອງຖາມຕົວເອງ ຫົວໃຈຕົວເອງຮູ້ດີທີ່ສຸດວ່າເຮົາຕ້ອງການຫຍັງ ແລ້ວກໍຈົ່ງເອົາອັນຊີວິດຕົວເອງເນາະ ໄປຕາມສິ່ງທີ່ເຮົາຄິດວ່າດີທີ່ສຸດເນາະ. ໂອເຄທຸກຄົນ ເຮົາຊິບໍ່ຝອຍຫຼາຍແບບນີ້ ເຮົາກໍໃນລະຫວ່າງທີ່ເຮົາເກັບຜັກ ເຮົາກໍຈະໂມ້ແບບນີ້ໄປເລື້ອຍໆເນາະ ເອົາວິທີຄິດບ້າໆຂອງຂ້ອຍນີ້ແຫຼະໃຊ້ໄປນຳ. ເຮົາຊິຕົ້ມແລ້ວກໍໄປຕຳໝາກຖົ່ວດິນ ແບບຂົ້ວໝາກຖົ່ວດິນ ຂົ້ວອັນໝາກຖົ່ວດິນ ແລ້ວກໍໄປຕຳ ແລ້ວກໍຊິເອົານີ້ເນາະ ໃບມັນຕົ້ນ ຫຼືວ່າໃບສັບປະຫຼັງນີ້ໄປຕົ້ມໃຫ້ສຸກໆ ລວກໃຫ້ສຸກໆ ແລ້ວກໍຈ້ຳແຈ່ວ ສຸດຍອດ. ແລະ ໂຕນີ້ເນາະ ຂາດບໍ່ໄດ້ຄືຂ້ອຍມັກກິນ ຂ້ອຍມັກກິນຂົມນະ ເອີ້ນວ່າໝາກຫຍັງ ໝາກແຄນບໍ? ມີລາບ ເຮັດລາບມີຫຍັງ ເອົາໂຕນີ້ໄປກັບ ໂອ້ ສຸດຍອດພີ່ນ້ອງເອີຍ. ໂອ້ ປາແຕະຊິອ້ອມອະ. ຄືຝົນຕົກນະ ມື້ນີ້ຝົນຕົກທັງວັນ ແລ້ວກໍເຮົາກໍເຈັບເທົ້າເດ້ ບໍ່ໄດ້ໄປໃສ ນອນໜ້ອຍໜຶ່ງຫາຕື່ນ ຕາບວມໝົດແລ້ວພີ່ນ້ອງເອີຍ. ຊີວິດງ່າຍໆ ທຸກຄົນ ເຮົາອອກແບບເອງໄດ້ ບໍ່ຕ້ອງໃຫ້ໃຜມາອອກແບບຊີວິດເຮົາ ເຮົາເປັນເຈົ້າຊີວິດນະ ເຮົາອອກເອງໄດ້ ບໍ່ຕ້ອງໃຫ້ມີແບບເຈົ້ານາຍມີຫຍັງ. ຄືອັນນີ້ເປັນຄວາມຄິດສ່ວນຕົວເນາະ ຄືຂ້ອຍເປັນຄົນບໍ່ຄ່ອຍມັກແບບເລື່ອງແບບ ເອົາງ່າຍໆ ເປັນແບບງານປະຈຳແມ່ນຫຍັງນະ ບໍ່ມັກອີ່ຫຼີເນາະ ເພາະວ່າຕ້ອງແບບໄດ້ຟັງຄົນອື່ນຫັ້ນນະ. ບໍ່ແມ່ນວ່າເປັນຄົນດື້ດ້ານ ບໍ່ແມ່ນວ່າເປັນຄົນບໍ່ມັກ ບໍ່ເຊື່ອຟັງຄຳຂອງຄົນອື່ນເນາະ ແຕ່ວ່າແບບເຮົາບໍ່ມັກນະ ບໍ່ມັກແບບນັ້ນນະ ມັກແບບນີ້ ຊີວິດງ່າຍໆ. ຄືຫຼາຍໆຄົນ ບໍ່ວ່າແຕ່ຂ້ອຍ ບໍ່ວ່າແຕ່ເຈົ້າ ບໍ່ວ່າຫຼາຍໆຄົນເນາະ ລວມໄປທັງທ່ານຜູ້ຊົມຫຼາຍໆຄົນເນາະ ເມື່ອເຖິງຈຸດໆໜຶ່ງນະ ປະມານ 40 ຕົ້ນໆເນາະ ອາຍຸ 40 ຕົ້ນໆ ເລີ່ມຈະຄິດວ່າ ໂດຍສະເພາະແມ່ນພີ່ນ້ອງທີ່ຢູ່ຕ່າງແຂວງ ຕ່າງຈັງຫວັດແບບນີ້ເນາະ ໄປເຮັດວຽກ ໄປທຳງານໃນເມືອງກົງນີ້ນະ ປະມານ 40 ປາຍຢ່າງນີ້ ຜູ້ໃດກໍແບບໂຫຍຫາເນາະ ຢາກກັບມາໃຊ້ຊີວິດໃນບ້ານເກີດຕົວເອງແບບບ້ານໆນະ ແຕ່ວ່າຍ້ອນມີພາລະໜ້າທີ່ຫຼາຍໆຢ່າງເນາະ ຫຼາຍໆຄົນຈຶ່ງບໍ່ສາມາດກັບມາໄດ້ເນາະ. ຖ້າຜູ້ໃດໝົດພາລະແລ້ວກໍຢ່າລືມ ລອງກັບມາໃຊ້ຊີວິດໃນແບບໃນບ້ານເກີດນະ ໃນບັ້ນປາຍຊີວິດເນາະ ລອງມາເບິ່ງເດີ ບໍ່ຕ້ອງຖ້າວ່າລໍໃຫ້ກະສຽນກ່ອນ ບໍ່ຕ້ອງຖ້າດອກທຸກຄົນ ຖ້າເຮົາພ້ອມມື້ໃດກໍມາໂລດ. ມັນກໍເປັນຄວາມສຸກອີກແບບໜຶ່ງນະ ຄືຢ່າງທີ່ບອກໄປຫຼາຍໆຄລິບເນາະ ຂ້ອຍເປັນຄົນທີ່ເກີດໃນບົນດອຍ ບົນເຂົານີ້ແຫຼະ ເປັນຄົນດອຍ ແຕ່ວ່າກໍຈິງ ແຕ່ວ່າສ່ວນໜຶ່ງຂອງຊີວິດເນາະ ເຄິ່ງໜຶ່ງຂອງຊີວິດນະ ຕັ້ງແຕ່ປະມານ 7-8 ຂວບນະ ຂ້ອຍກໍບໍ່ໄດ້ຢູ່ບ້ານເນາະ ຂ້ອຍກໍອອກຈາກບ້ານໄປເນາະ ນານໆທີໄດ້ກັບມາ ກັບມາຢາມບ້ານກໍຕໍ່ເມື່ອເງິນໝົດເນາະ ບໍ່ມີເງິນຈ່າຍຈຶ່ງກັບມາ. ຫຼັງຈາກທີ່ກັບມາຮອດບ້ານກໍເຂົາເອົາເງິນໃຫ້ ກໍຢາກກັບໄປເມືອງອີກລະ ເມື່ອກ່ອນເນາະ ເປັນຢ່າງນີ້ເນາະ ສະໄໝຮຽນ ເພາະວ່າຢູ່ບ້ານບໍ່ມີໂຮງຮຽນ ແລ້ວກໍກະເຊືອກກະສົນອອກໄປໃນເມືອງໄປຮຽນເນາະ ດົນໆ 2 ປີລະຄັ້ງ ຫຼືວ່າ 2 ປີຕໍ່ຄັ້ງເນາະ ກັບມາບ້ານເນາະ. ນີ້ແຫຼະ ແລ້ວກໍເມື່ອເຖິງຈຸດໆໜຶ່ງ ເຮົາກໍອີ່ມຕົວນະ ເຮົາຢາກກັບມາໃຊ້ຊີວິດທຳມະດາໆທີ່ເຮົາເຄີຍເປັນ. ຍ້ອນກັບໄປຊ່ວງອັນ ແມ່ນຫຍັງວະ ຊ່ວງຕອນໄວເດັກນະ ໃຫ້ແບບບໍ່ມີແມ່ນຫຍັງຄິດຫັ້ນນະ ຫຼິ້ນຂີ້ຝຸ່ນຢູ່ກາງບ້ານ ຢາກໄດ້ຂອງຫຼິ້ນແມ່ນຫຍັງ ເຂົາເດີນເຂົ້າໄປປ່າ ຢາກກິນຜົນລະໄມ້ກໍເດີນເຂົ້າໄປປ່າ ແບບໂຫຍຫາຊີວິດແບບນັ້ນ ຄິດເຫັນຊີວິດຕອນຕົວເອງເປັນເດັກໆ ແລ້ວກໍຢາກກັບມາເນາະ ກໍເລີຍວ່າກັບມາ ກໍເປັນຄວາມສຸກອີກແບບໜຶ່ງ. ແຕ່ວ່າຕອນປະມານ 3-4 ເດືອນແລກໆ ກັບມາທຳອິດເນາະ ກໍສອງຈິດສອງໃຈເໝືອນກັນວ່າຊິຢູ່ໄດ້ບໍ່ຊິເນາະ ເພາະວ່າຕ້ອງຕາກແດດຕາກຝົນຫັ້ນນະ ແຕ່ວ່າຢູ່ໄປຢູ່ໄປກໍຫາລຶ້ງໄປ ຖ້າຜ່ານຊ່ວງ 2-3 ເດືອນແລກໆນີ້ ສະບາຍເລີຍທຸກຄົນ. ເກັບມະເຂືອໄປຕົ້ມກິນ ຕົ້ມສຸກໆ ແລ້ວກໍໄປຈ້ຳແຈ່ວພີ່ນ້ອງເອີຍ. ເອົາຫຼາຍໆຢ່າງປົນກັນ. ນີ້ກໍບັກນັດເນາະ ບັກນັດໃກ້ສຸກແລ້ວ. ນີ້ ນີ້ກໍເຮົາກໍປູກກັນ. ນີ້ກໍຜັກຫອມ ອັນນີ້ກໍເປັນຜັກຫອມ ອັນນີ້ຜັກກະເພົາແມ່ນແຫຼະ ຫອມ ແລ້ວກໍໝາກອຶ. ນີ້ທຸກຄົນ ປູກໄວ້ຫຼາຍຢ່າງ ແລ້ວກໍຜັກບວບເນາະ. ນີ້ ອັນນີ້ຄືຜັກບວບ ຄືຫຼາຍໆຢ່າງກຳລັງຂຶ້ນນະ ຫາກໍປູກ ເພາະວ່າຊ່ວງນີ້ຫາຝົນຕົກມາຊ່ວງນີ້ເນາະ 2-3 ອາທິດກ່ອນນະ. ນີ້ມະເຂືອ ນີ້ຄືສວນຫຼັງບ້ານເນາະ ສວນພໍພຽງຂອງເຮົາ. ຄືອັນໃດທີ່ຈຳເປັນເຮົາຈຶ່ງໄປຊື້ຕະຫຼາດເນາະ ອັນໃດບໍ່ຈຳເປັນເຮົາກໍບໍ່ຊື້ ອັນໃດທີ່ແບບເຮົາປູກເອງໄດ້ເຮົາກໍປູກເອງຫັ້ນນະ. ມະເຂືອໄປຕົ້ມ ຕົ້ມສຸກໆ ແລ້ວກໍຈ້ຳແຈ່ວ. ໝາກແຄນບໍ່ ໝາກແຄນແຫຼະ ລືມຄືກັນ ເພາະວ່າຫຼາຍໆພາສາປົນກັນເນາະ. ຄືຫຼາຍຄົນຈະຫາວ່າ ໂອ້ ເປັນຫຍັງຄືພູດແບບເວົ້າໄທບໍ່ແຈ້ງບໍ່ ຄືບອກແລ້ວ ຂ້ອຍເປັນຄົນ ບໍ່ໄດ້ເປັນຄົນໄທເນາະ ເປັນຄົນລາວນະ ຄົນລາວລະເປັນອາຂ່າອີກທີ່ໜຶ່ງ. ຄືແບບເວລາເຂົາເວົ້າບໍ່ແຈ້ງແມ່ນຫຍັງຫັ້ນນະ ແບບພູດໄມ່ຊັດແມ່ນຫຍັງແບບນີ້ນະ ບໍ່ຕ້ອງໄປລໍ້ເຂົາເນາະ. ຄືການທີ່ເຂົາພູດໄມ່ຊັດ ຫຼືວ່າເວົ້າບໍ່ແຈ້ງຫັ້ນນະ ເຂົາຮູ້ອີກພາສາໜຶ່ງທີ່ເປັນພາສາຂອງເຂົາເນາະ. ເພາະສະນັ້ນເຂົາໄດ້ປຽບເດ້ ຄົນດອຍຄົນເຂົານີ້ ບໍ່ຕ້ອງໄປດູຖູກເຂົາເລື່ອງພາສາ ຂໍພຽງແຕ່ວ່າສື່ສານກັນຮູ້ເລື່ອງແລ້ວກໍດີເນາະ ເປັນຂໍ້ດີທີ່ສຸດ. ເຂົາຮູ້ອີກພາສາໜຶ່ງທີ່ເຈົ້າບໍ່ຮູ້ຫັ້ນນະ ເຂົາຈຶ່ງເວົ້າບໍ່ແຈ້ງພາສາເຈົ້າອະ. ແຕ່ວ່າມັນດີສ່ຳໃດທີ່ເຂົາພະຍາຍາມແບບສື່ສານໃຫ້ທຸກຄົນໄດ້ຮູ້ກັນເນາະ. ຫວັງວ່າທຸກຄົນເຂົ້າໃຈກັນ. ນີ້ແຫຼະສວນ ສວນຫຼັງບ້ານຂອງແມ່. ດຽວເຮົາຈະພາໄປເບິ່ງອີກທີ່ໜຶ່ງ ຈຸດໜຶ່ງ ເຮົາປູກອັນຜັກຫອມແມ່ນຫຍັງໄວ້ນະ. ດຽວຊິພາໄປເບິ່ງ. ນີ້ທຸກຄົນ ໄດ້ຫຼາຍເຕີບ. ຕາກ້ອງເອົາມາເຫັນບໍ່? ນີ້ແຫຼະໄປຕົ້ມ ເອົານີ້ແຫຼະໄປຕົ້ມຫຼາຍໆອັນເລີຍ ຕົ້ມແລ້ວກໍກິນເລີຍ ຈ້ຳແຈ່ວ ຈ້ຳແຈ່ວ. ແລ້ວກໍໂຕນີ້ເປັນຢາເນາະ ເປັນຢານະ ເວລາແບບເປັນຂີ້ກາກແມ່ນຫຍັງບໍ່ ແລ້ວເປັນອັນແຜແມ່ນຫຍັງແບບມັນເກີດຂຶ້ນເອງຫັ້ນນະ ເປັນຂີ້ກາກຂີ້ຮິດແມ່ນຫຍັງ ເຮົາຈະເອົາໃບໂຕນີ້ແຫຼະ ເອົາມາມອງ ເອົາມາ ຄືອັນເຮົາຈະເອົາໃບໂຕນີ້ນະ ທັບໆໆໃຫ້ມົນໆ ແລ້ວກໍຈະໄປທາ ທາ ທາ ມັນເປັນຢາຊັ້ນດີ ເພາະວ່າມັນຈະອອກແບບເຜັດໆນະ ເວລາທາເຂົ້າໄປເນາະ ໂຕນີ້ນະ. ມັນຈະມີສອງຊະນິດ ຊະນິດໜຶ່ງຄືໃບມັນຈະໃຫຍ່ໆເນາະ ໃຫຍ່ ແລ້ວກໍໂຕຊະນິດໃຫຍ່ຫັ້ນສາມາດຕົ້ມກິນໄດ້ ແຕ່ວ່າໂຕນີ້ເປັນຢາເນາະ ແມ່ປູກໄວ້. ໂອເຄ ທຸກຄົນ ຕອນນີ້ເຮົາຊິພາທຸກຄົນໄປເບິ່ງສວນຜັກຫອມແມ່ນຫຍັງນະ ອີກທີ່ໜຶ່ງ ໃກ້ໆເຮືອນຂອງພີ່ສາວເນາະ. ໂອເຄ ຕາມໄປ. ແລະນີ້ຄືອີກສວນຫຼັງບ້ານອີກທີ່ໜຶ່ງເນາະ ຄືເຮົາ ຈຸດນີ້ເຮົາຈະເນັ້ນການປູກແບບຜັກຫອມແມ່ນຫຍັງຫຼາຍໆຊະນິດນະ ເພາະວ່າຕ້ອງໄດ້ກັ້ນຮົ້ວແບບນີ້ ເພາະວ່າມັນຈະມີໄກ່ແມ່ນຫຍັງມາເຂ່ຍເນາະ. ນີ້ ນີ້ຄືຜັກບົ່ວ ແລ້ວກໍຄືນີ້ເຮົາກ້າອັນເບ້ຍໝາກເຜັດໄວ້ເນາະ ໝາກຫຼາຍອັນ ເຮົາຊິໄປປູກຢູ່ໄຮ່ນະ ໄປປູກໄປຫຼາຍທີ່ແລ້ວ ແຕ່ວ່າຍັງບໍ່ໝົດເນາະ ເຮົາຈະຂະຫຍາຍພັນຢູ່ຫຼັງບ້ານນີ້ແຫຼະ ຫຼາຍຈຸດ ປູກສາລີພ້ອມ. ມະເຂືອເທດ ມະເຂືອເທດວ່າມະເລັນເນາະ ມະເລັນພື້ນບ້ານ. ຍອດ. ນີ້ເນາະ ເຮົາປູກຜັກຫອມແມ່ນຫຍັງໄວ້ນະ ຫຼາຍໆຈຸດ. ເວລາມີງານແມ່ນຫຍັງ ເຮົາກໍຈະມາເກັບຢູ່ບ່ອນນີ້ ເຫັນບໍ່? ນີ້ແດ່ ນີ້ແດ່ ຄືຊ່ວງນີ້ພໍດີເລີຍ ແບບຝົນຕົກມາລະ ຝົນຕົກມາໄດ້ປະມານ 2-3 ວັນ ແລ້ວກໍພືດແມ່ນຫຍັງທີ່ເຮົາປູກໄວ້ ມັນກໍຂຶ້ນ ຂຶ້ນ ຂຶ້ນຫັ້ນນະ. ນີ້ ໃນສວນນີ້ເຮົາຈະເນັ້ນກັນປູກແບບຜັກຫອມແມ່ນຫຍັງເນາະ ເພາະວ່າເຮົາກໍກັ້ນຮົ້ວໄວ້ບໍ່ໃຫ້ມັນໄກ່ມາເຄຍນະ. ຢ່າງທີ່ບອກໄປ ນີ້ຄືເຮົາກາເບ້ຍເຜັດໄວ້ ເອົາໄປປູກຢູ່ໄຮ່. ຫຼົກໄປປູກຫຼາຍບໍ່ ຫຼາຍ ຫຼາຍແລ້ວ ແຕ່ມັນຍັງບໍ່ໝົດ. ສ່ວນທີ່ເຫຼືອເຮົາກໍຈະໄປປູກຫຼັງບ້ານຫັ້ນນະ. ອັນນີ້ໜ້າຈະເປັນໝາກເຕົ້າ ມີສາລີພ້ອມ ມີເປັດ ມີໄກ່ ມີຫຍັງລ້ຽງຫຼາຍຢູ່. ເວລາຫິວເຮົາກໍຈະຂ້າກິນ ແຕ່ວ່າຫຼັກໆເຮົາກໍຈະໄປຫາກິນຕາມທຳມະຊາດເອົາເນາະ ສ່ວນຫຼາຍກໍ. ບັນຍາກາດບ້ານໆ ປະມານ 5 ໂມງແລງ ຟັງສຽງຈັກຈານ ມີເປັດມີໄກ່ວິ່ງຕາມບ້ານເນາະ. ເຫັນບໍ່ ທ້ອງຟ້າມືດຄຶ້ມເລີຍ ເພາະວ່າຫາກໍຝົນຕົກເຊົາ ມັນຮູ້ສຶກວ່າຝົນຈະຕົກອີກເນາະ. ອີກຈຸດໜຶ່ງນະ ເຮົາປູກອັນໝາກອຶ ໝາກເຕົ້າແມ່ນຫຍັງໄວ້ໜ້າບ້ານນະ ເຮົາຈະພາທຸກຄົນໄປເບິ່ງ. ມັນກຳລັງຂຶ້ນຂຽວງາມເລີຍ ເພາະວ່າຝົນຕົກໃສ່ ຢ່າງທີ່ບອກເນາະ 2-3 ວັນແລ້ວກໍ ໂອ້ ຂຽວອຸ້ມໆເລີຍ. ມາ ເອົາຕາກ້ອງອອກມາກ່ອນ. ຕ້ອງໄດ້ອັດແບບນີ້ເນາະ ເພາະວ່າຄັນບໍ່ອັດແລ້ວກໍມັນຈະມີໂຕໄກ່ມັນຫຍັງໄປເຄຍຫັ້ນນະ. ຕ້ອງໄດ້ອັດໄວ້ແບບນີ້. ໄປ ເຮົາຊິພາໄປເບິ່ງສວນໝາກເຕົ້າໝາກອຶ. ເຂົາຢາກມາສະເໜີ ມາຫາແບບ ແລະນີ້ຄືອີກຈຸດໜຶ່ງເນາະ ເຮົາປູກໝາກເຕົ້າໝາກອຶແມ່ນຫຍັງ ໃຫ້ພີ່ສາວປູກນະ ເຫັນບໍ່ ກຳລັງເຮັດ ໃຫ້ມັນຂຽວຂຶ້ນ ຂຽວຂຶ້ນ ເລີ່ມໂຕລະ. ນັ້ນກໍຄອກໄກ່ ມັນຢູ່ ມັນຢູ່ອະ ໃຫ້ເພື່ອນມາດູ ນີ້ ມັນໂຕແລ້ວ ເປັດໄກ່ບໍ່ເຄຍ. ອັນນີ້ກໍຄືໝາກເຂືອ ໝາກເຂືອ ໝາກເຂືອ ຕົ້ນໝາກເຂືອອ່ອນ ແລ້ວກໍປູກຜັກບົ້ງ ຜັກຫອມໄວ້ຍັງໄວ້ອີກເນາະ. ຕົວນີ້ຂອງພີ່ສາວຕົວນີ້ນະ. ປະມານນີ້ແຫຼະ ຊີວິດຢູ່ບ້ານນອກບ້ານນາກັນເນາະ. ບອກໄປຫຼາຍໆຄລິບເນາະ ການໃຊ້ຊີວິດມັນບໍ່ມີຖືກບໍ່ມີຜິດນະ ແລ້ວແຕ່ວ່າຄວາມມັກຄວາມຊອບຂອງເຮົາ ເຮົາມັກແບບໃດກໍໃຊ້ຊີວິດໄປແບບນັ້ນເນາະ. ເຮົາບໍ່ໄດ້ບອກວ່າແບບ ຊິວ່າຈັ່ງໃດວະ ຈະເອົາ ບໍ່ເອົາຄວາມຄິດຂອງຕົວເອງເປັນຕົວຕັ້ງວ່າ ເອີ ເຮົາຄິດຖືກແລ້ວນະ ຢ່າງທີ່ບອກໄປເນາະ ບໍ່ມີຖືກບໍ່ມີຜິດ ການໃຊ້ຊີວິດນະ ມັກແບບໃດກໍໃຊ້ໄປແບບນັ້ນເນາະ. ໂອເຄທຸກຄົນ ຕອນນີ້ກໍຝົນມັນຈະຕົກແລ້ວເນາະ. ຄລິບນີ້ກໍເປັນຄລິບບ້ານໆເນາະ ພາເບິ່ງສວນ ສວນຄົວຫຼັງບ້ານນະ ໃຫ້ທຸກຄົນໄດ້ເຫັນກັນວ່າ ເອີ ການໃຊ້ຊີວິດຢູ່ບ້ານນອກບ້ານນານີ້ງ່າຍໆແບບນີ້ເອງ ບໍ່ຕ້ອງໄປແຂ່ງຂັນ ບໍ່ຕ້ອງໄປເລັ່ງລີບແມ່ນຫຍັງນະ ໃຊ້ຊີວິດຊ້າໆ ເຂົາເອີ້ນວ່າ slow life slow life ເນາະ. ບາງທີກໍການພູດການຈາຂອງຂ້ອຍກໍມັນອາດຈະພູດໄວເກີນໄປເນາະ ບາງທີກໍຟັງບໍ່ທັນ ແຕ່ວ່າເປັນຄົນໄວນະ ຊິພະຍາຍາມປ່ຽນເນາະ. ໂອເຄ ເປັນຄລິບບ້ານໆເນາະ ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນທຸກຄົນ ສະບາຍດີ.